ສະບາຍດີ, ຂ້າພະເຈົ້າຊື່ ແສງອະລຸນມາ ດານຸວົງ, ເປັນຄູສອນສັງກັດຢູ່ວິທະຍາໄລເຕັກນິກວິຊາຊີບຫຼວງພະບາງ, ສາຂາພາກວິຊາບໍລິຫານໂຮງແຮມ ແລະ ການທ່ອງທ່ຽວ. ຂ້າພະເຈົ້າຈະມາບັນລະຍາຍກ່ຽວກັບການເຮັດຜະລິດຕະພັນຂອງທີ່ລະນຶກ. ສຳລັບການທ່ອງທ່ຽວ ໃນຫົວຂໍ້ຜະລິດຕະພັນເຂັມຂັດເສື້ອດອກຈຳປາ. ວັດສະດຸຫຼັກທີ່ຂ້າພະເຈົ້າຈະນຳເອົາມາຜະລິດນັ້ນກໍຄືເປືອກຂອງຕົ້ນປໍສາ. ເຮົາມາຮູ້ຈັກກັບຕົ້ນປໍສາກັນເລີຍວ່າມັນຈະມີລັກສະນະຮູບຮ່າງໜ້າຕາແນວໃດ. ຕົ້ນປໍສາເປັນຕົ້ນທີ່ເກີດຂຶ້ນໄດ້ງ່າຍ ແລະ ເຮົາຈະສາມາດປູກໄດ້ເນາະ ໂດຍການປູກແກ່ນ, ສອງມາກໍຄືໂດຍການປັກຊຳເນາະ ໂດຍໃຊ້ງ່າຂອງຕົ້ນປໍສາເນາະ. ລັກສະນະຂອງຕົ້ນປໍສາຈະເປັນລັກສະນະທີ່ມີລຳຕົ້ນຊື່ ແລະ ຈະແຕກກິ່ງແຕກງ່າຢູ່ໃນ ແຕກກິ່ງກ້ານຢູ່ສ່ວນປາຍເນາະ ແລະ ເປືອກຂອງມັນຈະເປັນສີເທົາ ແລະ ໜຽວດີເນາະ. ສ່ວນທີ່ເຮົາຈະເອົາມາເຮັດນັ້ນກໍຄືເປືອກຂອງມັນ, ທາງຊັ້ນນອກມັນຈະມີສີເທົາເນາະ ແລະ ທາງຊັ້ນໃນມັນຈະມີສີຂາວ ແລະ ເປືອກຂອງມັນຈະມີຄວາມໜຽວທົນທານ. ຈຸດເດັ່ນຂອງເປືອກປໍສານັ້ນກໍຄື ສ່ວນຫຼາຍເຂົາເຈົ້າຈະສາມາດນຳອອກມາຜະລິດເປັນເຈ້ຍເນາະ ແລະ ຈຸດເດັ່ນຂອງມັນກໍຄື ປວກບໍ່ກິນ ແລະ ສາມາດເກັບໄວ້ໄດ້ນານດົນຫຼາຍປີ, ເໝາະສົມສຳລັບການທີ່ເຮົາຈະນຳມາຜະລິດເປັນເຂັມຂັດເສື້ອປໍສາ ໃນຮູບແບບຂອງດອກຈຳປາລາວ. ແລະ ເມື່ອເຮົາສັງເກດເບິ່ງໃບຂອງມັນເນາະ ຈະເປັນສາມແສກ ແລະ ເຮົາເບິ່ງເຫັນໄດ້ວ່າລັກສະນະຂອງມັນໃບນີ້ນະ ຈະມີຂົນນ້ອຍໆເນາະ ຢູ່ໃບຂອງມັນ ແລະ ຈະເປັນລັກສະນະສາມແສກຄ້າຍໆຄືກັບຫອກ. ເມື່ອເຮົາຂີ່ລົດໄປເບິ່ງຕາມສະພາບແວດລ້ອມ ຫຼື ສະພາບຂອງເມືອງຫຼວງພະບາງ ເຮົາຈະສັງເກດເຫັນວ່າ ຫຼຽວໄປບ່ອນໃດກໍຈະເຫັນຕົ້ນປໍສາ ເພາະວ່າຢູ່ໃນຫຼວງພະບາງມີຕົ້ນປໍສາຈຳນວນຫຼາຍ. ຕໍ່ໄປເຮົາມາເບິ່ງກັນເລີຍວ່າເຮົາຈະນຳປໍສາມາຜະລິດເປັນເຂັມຂັດເສື້ອ ໄດ້ຜ່ານຂະບວນການແນວໃດແດ່. ດັ່ງຮູບພາບທີ່ຂຶ້ນຢູ່ໃນສະໄລນີ້ເນາະ ເຮົາຈະເຫັນວ່າຈະມີຮູບພາບປໍສາທີ່ເປັນເສັ້ນ ແລະ ປໍສາທີ່ເຮົາຕັດໝຸ່ນແລ້ວເນາະ. ປໍສາທີ່ເປັນເສັ້ນ ເຮົາສັງເກດເຫັນວ່າມັນຈະເປັນເສັ້ນສີຂາວ ເພາະວ່າເປືອກຂອງປໍສາທາງດ້ານນອກມັນຈະເປັນສີນ້ຳຕານ. ເມື່ອຜ່ານຂະບວນການຟອກຂາວເນາະ, ກ່ອນເພິ່ນຈະຟອກຂາວ ເພິ່ນກໍລອກເປືອກປໍສາອອກຈາກຕົ້ນ. ເປືອກປໍສາທີ່ມີຄຸນນະພາບດີເນາະ ທີ່ເຮົາເກັບຈາກຕົ້ນ ຕົ້ນປໍສາຈະມີອາຍຸປະມານປີເຄິ່ງຫາ 2 ປີ. ໃນໄລຍະນີ້ຕົ້ນປໍສາຈະຜະລິດເປືອກທີ່ສວຍງາມເນາະ ໃຫ້ເຮົາໄດ້ເກັບກ່ຽວ. ຖ້າເຮົານຳເອົາປໍສາຢູ່ໃນຊ່ວງນີ້ມາຜະລິດ ກໍຈະໄດ້ສີສັນທີ່ສວຍງາມເນາະ. ເສັ້ນປໍສາທີ່ເປັນສີຂາວນີ້ແມ່ນເພິ່ນໄດ້ຜ່ານການຕົ້ມ, ການທັບ ແລະ ກະການຟອກຂາວແລ້ວ. ສະນັ້ນເຮົາຈະສັງເກດເຫັນວ່າເສັ້ນປໍສາຈະມີລັກສະນະເປັນສາຍແຕກໝຸ່ນເນາະ. ຫຼັງຈາກນັ້ນເຮົາຈະນຳໂຕເປັນເສັ້ນມາຕັດເປັນຕ່ອນນ້ອຍໆເນາະ, ນ້ອຍເທົ່າໃດຍິ່ງດີ ເພື່ອຈະເຮັດໃຫ້ການບົດປໍສາຈະສຳເລັດໄວເນາະ ແລະ ກະມີຄວາມລຽບນຽນດີ ແລະ ຈະເຮັດໃຫ້ການທີ່ເຮົາເຮັດກີບດອກຈຳປາແໜ້ນທົນເນາະ. ເມື່ອເຮົາຕັດປໍສາເປັນຕ່ອນນ້ອຍໆ ລະອຽດດີແລ້ວ, ເຮົາກໍຈະນຳມາປັ່ນເນາະ, ໃສ່ຈັກປັ່ນ ແລະ ປະສົມນ້ຳໃຫ້ຖ້ວມປໍສາ ແລ້ວລົງມືປັ່ນ. ໃນເວລາປັ່ນໃຫ້ເຮົາສັງເກດເບິ່ງປໍສາ ເນາະ. ເວລາທີ່ເຮົາຢຸດປັ່ນ ໃຫ້ເຮົາສັງເກດເບິ່ງຂໍ້ສາວ່າມັນນຸ່ມລະອຽດດີແລ້ວບໍ່ ໂດຍການທີ່ເຮົາໃຊ້ມືຈັບສຳຜັດເບິ່ງວ່າຂໍ້ສາມັນເປັນກ້ອນຫຼືບໍ່ ຫຼືວ່າມັນນຸ່ມລະອຽດດີແລ້ວບໍ່. ຖ້າມັນຍັງເປັນກ້ອນ ເຮົາກໍສືບຕໍ່ປັ່ນອີກຕື່ມພັກໜຶ່ງເນາະ ຈົນກວ່າຂໍ້ສາຈະລະອຽດລຽບນຽນດີ ເພາະຈະເຮັດໃຫ້ເວລາທີ່ເຮົາເຮັດກີບດອກຈະມີຄວາມແໜ້ນໜາ ແລະ ສວຍງາມ ແລະ ລຽບນຽນດີ. ເຮົາສາມາດນຳໄປໃສ່ແມ່ພິມເພື່ອຜະລິດເປັນກີບດອກຈຳປາໄດ້ເລີຍ. ແຕ່ຖ້າຫາກເຮົາຈະບໍ່ໄດ້ເຮັດຂໍ້ສາໃນຂະນະດຽວກັນນັ້ນເທື່ອ ແມ່ນເຮົາຈະສາມາດເກັບມ້ຽນໄວ້ ກໍຄືເຮົາຈະນຳໄປຕອງໃສ່ກະຊອນໃຫ້ນ້ຳອອກ ແລ້ວກໍຈະແພັກເກັບຮັກສາໄວ້ໃນຕູ້ເຢັນ ເພື່ອບໍ່ໃຫ້ມັນເກີດກິ່ນເນາະ. ແຕ່ຂໍຢ້ຳວ່າເຮົາຕ້ອງແພັກເກັບມ້ຽນໃຫ້ລະອຽດເນາະ ແລ້ວກໍບໍ່ໃຫ້ມີລົມເຂົ້າ ເພື່ອມັນຈະບໍ່ເກີດກິ່ນ ແລ້ວກໍເກັບຮັກສາໄວ້ດົນ. ໃນການທີ່ເຮົາຈະນຳຂໍ້ສາມາເຮັດເປັນກີບດອກຈຳປາ ແມ່ນເຮົາຈະນຳຂໍ້ສາອອກຈາກຕູ້ເຢັນມາແລ້ວ ເຮົາກໍຈະມາໃສ່ແອ່ງ ແລ້ວກໍຖອກນ້ຳໃສ່ເລັກນ້ອຍ ຄົນໃຫ້ລະອຽດ ໃຫ້ຂໍ້ສາມີຄວາມນຸ່ມລະອຽດດີ. ຫຼັງຈາກນັ້ນເຮົາຈະນຳຂໍ້ສາມາໃສ່ໃນກະຊອນ ແລະ ເຕັກນ້ຳອອກ ແລະ ຈັດຮູບຊົງໃຫ້ໄດ້ຕາມຄວາມຕ້ອງການ ແລະ ຂະໜາດຂອງແມ່ພິມທີ່ເຮົາຈະເຮັດກີບດອກຈຳປານັ້ນ. ໃນການທີ່ເຮົາເຮັດກີບດອກ ເຮົາສັງເກດເບິ່ງວ່າມັນຈະມີລັກສະນະໂຄ້ງມົນ ຄ້າຍໆຄືກັບກີບດອກຈຳປາ ແລະ ກົ້ນຈະແມ່ນມີລັກສະນະແຫຼມ. ເມື່ອສຳເລັດແລ້ວ ເຮົາກໍຈະນຳອອກຈາກກະຊອນ ມາໃສ່ໃນແມ່ພິມ ນັ້ນກໍຄືຂັ້ນຕອນຕໍ່ໄປ. ເຮົາມາເບິ່ງກັນເລີຍວ່າເຮົາຈະມີວິທີໃສ່ໃນແມ່ພິມແນວໃດ. ໂຕນີ້ຫຼັງຈາກເຮົາຈັບຂໍ້ສາໃສ່ໃນແມ່ພິມແລ້ວ ເຮົາຈະໃຊ້ມືເກ່ຍ ແລະ ບີບ ແລະ ເຕັກລົງເລັກນ້ອຍ ເພື່ອຈັດໃຫ້ຂໍ້ສາລົງໃນຂອບຂອງແມ່ພິມໃຫ້ລະອຽດສວຍງາມ. ໃຫ້ເຮົາສັງເກດເບິ່ງວ່າເນາະ ຂອບຂອງຂໍ້ສາທີ່ເຮົາໃສ່ໃນແມ່ພິມນັ້ນເນາະ ລົງໝົດລະບໍ່ເນາະ ເຕັກລົງໃນຂອບຂອງແມ່ພິມໝົດລະບໍ່. ຖ້າເຮົາຈັດຂໍ້ສາໃຫ້ລົງໃນແມ່ພິມໝົດແລ້ວ ເຮົາຈະໄດ້ຂະໜາດທີ່ເຮົາຕ້ອງການຕາມຂະໜາດຂອງແມ່ພິມເນາະ. ຖ້າເຮົາເຮັດກາຍຈາກຂອບແມ່ພິມອອກມາ ແມ່ນເວລາທີ່ເຮົາເຮັດສຳເລັດອອກມາ ມັນຈະໃຫຍ່ກວ່າຂອບຂອງແມ່ພິມ, ສະນັ້ນແລ້ວມັນຈະບໍ່ຕົງຕາມຂະໜາດທີ່ເຮົາຕ້ອງການ. ໃຫ້ສັງເກດເບິ່ງຂໍ້ສາເນາະ ໃຫ້ຕົກແຕ່ງ ໃຫ້ຈັດລຽງ ເອົາມືເຕັກລົງໃນແມ່ພິມໃຫ້ລະອຽດໝົດທຸກສ່ວນເນາະ. ເມື່ອເວລາເຮັດອອກມາ ເຮົາຈະໄດ້ຂະໜາດ ແລະ ຮູບແບບຂອງກີບດອກຈຳປາ ກໍຈະຕົງຕາມລັກສະນະທີ່ເຮົາຕ້ອງການ ແລະ ສວຍງາມ. ເມື່ອຈັດຂໍ້ສາເຂົ້າໃນແມ່ພິມສຳເລັດລຽບຮ້ອຍແລ້ວເນາະ, ເຮົາຈະນຳຜ້າຂົນໜູມາເຕັກໃສ່ແມ່ພິມ ເພື່ອເຮົາຈະຊັບນ້ຳອອກຈາກຂໍ້ສາ ແລະ ໃຊ້ມືເຕັກລົງໃຫ້ແໜ້ນ ເພື່ອຈະເຮັດໃຫ້ກີບດອກຈຳປາຂອງເຮົາມີລັກສະນະສວຍງາມ ແລະ ແໜ້ນໜາທົນທານ. ເມື່ອເຮົາໃຊ້ມືເຕັກລົງເນາະ ມັນຈະມີຄວາມແໜ້ນໜາ ແລະ ເວລາເຮົາເຮັດເອົາອອກມາຈາກແມ່ພິມ ສັງເກດເຫັນວ່າມັນຈະມີຄວາມສວຍງາມ. ນີ້ຄືຮູບເນາະ ກີບດອກຈຳປາທີ່ເຮົາເຮັດສຳເລັດແລ້ວ. ເຮົາສັງເກດເຫັນວ່າມັນຈະມີລັກສະນະໂຄ້ງມົນງາມດີເນາະ. ໃນເວລາທີ່ເຮົາຈະເອົາຂໍ້ສາອອກຈາກແມ່ພິມ ແມ່ນເຮົາຈະໃຊ້ມືເກ່ຍຈຸດທີ່ມີປາຍແຫຼມ ມືເຈ້ຍເລັກນ້ອຍ ແລ້ວເຮົາຈະຈັບໂຕມຸມແຫຼມໃຫ້ຂຶ້ນເນາະ. ເມື່ອໄດ້ກີບດອກຈຳປາທີ່ສົມບູນແລ້ວ ເຮົາຈະມາລົງສີເນາະ. ສີທີ່ເຮົາລົງຈະເປັນສີເຫຼືອງ. ໃນຂະນະເວລາທີ່ເຮົາລົງສີ ໃຫ້ເຮົາທາເປັນລັກສະນະໂຄ້ງເນາະ ຄ້າຍຄືກັບລັກສະນະຂອບຂອງກີບດອກຈຳປາເນາະ. ສັງເກດເບິ່ງໃຫ້ສີທີ່ເຮົາທາ ມັນສະໝ່ຳສະເໝີກັນເນາະ ບາງຈຸດຈະບໍ່ເຂັ້ມເກີນໄປ ບາງຈຸດຈະບໍ່ອ່ອນເກີນໄປເນາະ. ໃນເລື່ອງລັກສະນະຂອງສີ ເຮົາຕ້ອງສັງເກດວ່າສີທີ່ເຮົາທາລົງໄປນັ້ນສະໝ່ຳສະເໝີກັນທຸກດ້ານແລ້ວບໍ່ ແລະ ສວຍງາມດີແລ້ວບໍ່. ເມື່ອເຮົາເຫັນວ່າສວຍງາມດີແລ້ວ ເຮົາຈະໃຊ້ໄດເປົ່າ ເປົ່າໃຫ້ມັນສະມາດເລັກນ້ອຍເນາະ. ຫຼັງຈາກນັ້ນເຮົາກໍຈັບກີບດອກເນາະ ທັງສອງເບື້ອງ ຮຸບເຂົ້າຫາກັນ ຄືກັນກັບຮູບຢູ່ໃນສະໄລເນາະ. ໃຊ້ມືນິ້ວໂປ້ ແລະ ນິ້ວຊີ້ຈັບຫາກັນ ແລະ ຈະປິ່ນເນາະ ໃນລັກສະນະຈະລິ້ວເນາະ ປາຍແຫຼມຂອງກີບດອກກໍສາຫັ້ນ. ຫຼັງຈາກລິ້ວກີບດອກແລ້ວ ເຮົາກໍຈະກົງກີບດອກໃຫ້ແອນເນາະ ສັງເກດປາຍກີບດອກນີ້ແອນລົງເນາະ ເພື່ອເວລາເຮົາປະກອບດອກຈຳປາຈະມີຄວາມສວຍງາມ. ເມື່ອເຮົາເຮັດກີບດອກໄດ້ຫຼາຍໆກີບເນາະ ຕົງຕາມທີ່ເຮົາຕ້ອງການແລ້ວ ເຮົາຈະນຳກີບດອກຈຳປານີ້ເຂົ້າໄປອົບຢູ່ໃນເຕົາອົບລົມຂອງເຮົາເນາະ. ເຕົາອົບທີ່ເຮົາໃຊ້ອົບເນາະ ແມ່ນເຮົາຈະປັບອຸນຫະພູມຢູ່ທີ່ 60 ອົງສາ ແລະ ເວລາແມ່ນ 1 ຊົ່ວໂມງ 30 ນາທີໃນການອົບເນາະ. ນີ້ແມ່ນຮູບພາບໜ້າຕາທີ່ເຮົາອົບສຳເລັດອອກມາແລ້ວເນາະ. ເຮົາຈະສັງເກດເຫັນວ່າມັນຈະມີລັກສະນະຫົດຕົວເລັກນ້ອຍ ແລະ ສີຂາວຂອງປໍສາຈະເຂັ້ມຂຶ້ນ ແລະ ສີເຫຼືອງຈະມີລັກສະນະເຂັ້ມຂຶ້ນເລັກນ້ອຍເນາະ. ເມື່ອເຮົາໄດ້ກີບດອກຈຳປາທີ່ສວຍງາມ ແລະ ແຫ້ງດີແລ້ວ, ເຮົາກໍຈະສາມາດນຳໄປປະກອບເປັນດອກຈຳປາ ແລະ ປະກອບເປັນເຂັມຂັດເສື້ອໄດ້. ການທີ່ເຮົາຈະປະກອບດອກຈຳປາເນາະ, ເຮົາຈະນຳໃຊ້ກີບດອກທັງໝົດແມ່ນຫ້າກີບ. ໃນການທີ່ເຮົາຈະປະກອບດອກຈຳປາ ໃຫ້ເຮົາສັງເກດເບິ່ງແຕ່ລະກີບ, ລອງເຕັງເບິ່ງເນາະ. ກີບທີໜຶ່ງ ລອງເຕັງກີບທີສອງເບິ່ງວ່າມັນມີຄວາມສວຍງາມຫຼືບໍ່, ປາຍຂອງກີບດອກມີຄວາມສະໝ່ຳສະເໝີກັນດີຫຼືບໍ່. ເມື່ອເຮົາລອງເນາະ ເຕັງກັນເບິ່ງ ສັງເກດເຫັນວ່າມັນງາມດີແລ້ວ ໃຫ້ໝາຍເນາະ. ເມື່ອໝາຍໄວ້ແລ້ວ ເຮົາກໍນຳກາວເນາະ ທີ່ເປັນກາວຮ້ອນ ມາຢອດໃສ່ຈຸດທີ່ເຮົາໝາຍໄວ້ນັ້ນເນາະ ແລ້ວກໍນຳກີບດອກທີສອງມາເຕັງໃສ່. ເມື່ອເຮົາເອົາກາວຮ້ອນຢອດໃສ່ແລ້ວເນາະ ຕິດກີບລົງໄປແລ້ວ ເຮົາຈະໃຊ້ມືຈັບເນາະ ຈັບ ຫຼື ເຕັກໄວ້ ແລະ ຈະນຳໄດເປົ່າຜົມມາເປົ່າໃຫ້ກາວມັນແຫ້ງໄວເນາະ. ໃນການປະກອບກີບເນາະ ແລະ ເວລາເຮົາຈະຕັດ ໃຫ້ສັງເກດເບິ່ງຄືຢູ່ໃນຮູບຂອງສະໄລຫັ້ນເນາະ. ສັງເກດເບິ່ງວ່າເຮົາຈະຕັດໄປໃນແລວສະຫຼຽງເນາະ ເພາະວ່າເວລາທີ່ເຮົາປະກອບກີບດອກເຂົ້າກັນ ມັນຈະມີລັກສະນະແໜ້ນເນາະ ແລ້ວກະປະກອບເຂົ້າກັນໄດ້ງ່າຍ. ໃນເວລາທີ່ເຮົາຕິດກາວລົງໄປເນາະ ເວລາທີ່ເຮົາເໜັ່ນກີບດອກລົງໄປ ໃຫ້ເຮົາຈັບ ແລະ ສັງເກດເບິ່ງກີບດອກ ປາຍກີບດອກເນາະ ໃຫ້ມັນມີຄວາມສະໝ່ຳສະເໝີກັນກັບທຸກໆກີບເນາະ. ໃນການປະກອບກີບດອກ ເຮົາຕ້ອງສັງເກດເບິ່ງວ່າ ກີບທີໜຶ່ງເນາະ ເຮົາຈະສັງເກດວ່າໃຫ້ມັນເຕັງກັນເນາະ. ເອົາກີບທີສອງມາເຕັງກີບທີໜຶ່ງເນາະ ແລ້ວກະ ຫຼື ຈະເອົາກີບທີໜຶ່ງມາເຕັງກີບທີສອງເນາະ. ຄັນຖ້າເຮົາເອົາກີບທີໜຶ່ງມາເຕັງກີບທີສອງ ເຮົາກໍຈະເຕັງກັນໄປເລື້ອຍໆເນາະ ໃຫ້ເປັນແລວແນວດຽວກັນເນາະ. ສະນັ້ນມັນຈຶ່ງເປັນສະເໝືອນກັນກັບດອກຈຳປາທີ່ສະເໝືອນຈິງ. ຄັນຖ້າເຮົາຈະເອົາກີບໃດເຕັງ ກີບໃດກໍໄດ້ ທີ່ມັນຈະເປັນມະຍຸມະຍະເນາະ. ສະນັ້ນເຮົາຕ້ອງເຕັງກັນໄປ ໄປຕາມແລວດຽວ ຄືກີບທີໜຶ່ງເຕັງກີບທີສອງ, ກີບທີສອງຕ້ອງເຕັງກີບທີສາມ, ກີບທີສາມຕ້ອງເຕັງກີບທີສີ່, ກີບທີສີ່ຕ້ອງເຕັງກີບທີຫ້າເນາະ ໃຫ້ມັນຈົນຄົບທັງຫ້າດອກ. ເມື່ອເຮົາປະກອບກັນຈົນຄົບທັງຫ້າດອກແລ້ວເນາະ ເຮົາຈະສັງເກດເບິ່ງວ່າເວລາທີ່ເຮົາປະກອບຫັ້ນແຈບດີແລ້ວບໍ່ເນາະ. ເວລາທີ່ເຮົາຕິດເນາະ ຫຼືວ່າປະກອບກີບດອກທີ່ບໍ່ແຈບດີ ເຮົາຈະຫຼຽວເຫັນດອກຈຳປາຈະເປັນລັກສະນະເປັນຮູເປັນຫວ່າງເນາະ ສະນັ້ນມັນຈະບໍ່ງາມເນາະ. ເຮົາຕ້ອງປະກອບກີບດອກໃຫ້ມັນແຈບກັນດີ ລະອຽດເນາະ ງາມດີ ດັ່ງຄືກັບຮູບພາບທີ່ຂຶ້ນໃນສະໄລ. ຖ້າຫາກວ່າເຮົາປະກອບບໍ່ງາມເນາະ ບໍ່ລະອຽດ ບໍ່ແຈບງາມດີ ເຮົາຕ້ອງໄດ້ມ້າງເນາະ ແລະ ປະກອບຄືນ. ຫຼັງຈາກປະກອບແລ້ວ ກໍໃຫ້ເຮົານຳດອກຈຳປາມາຕັດກົ້ນປາຍທີ່ແຫຼມຫັ້ນອອກເນາະ ເພື່ອຈະບໍ່ໃຫ້ດອກຈຳປາຫັ້ນມີລັກສະນະແຫຼມເກີນໄປເນາະ ຫຼືວ່າສູງເກີນໄປ ຈະເຮັດໃຫ້ເວລາທີ່ເຮົາຂັດໃສ່ເສື້ອມັນຍາກເນາະ ແລ້ວມັນກໍຈະບໍ່ລຽບງາມ. ສະນັ້ນເຮົາຕ້ອງຕັດກົ້ນປາຍແຫຼມດອກຈຳປາຫັ້ນອອກເນາະ. ເວລາທີ່ເຮົາຂັດໃສ່ເສື້ອມັນຈະງ່ຽງເນາະ ແລ້ວກໍໂຍດ ຈະບໍ່ໄດ້ຕາມຮູບຊົງທີ່ເຮົາຕ້ອງການ. ສະນັ້ນເມື່ອເຮົາປະກອບກີບດອກຈຳປາເປັນດອກຈຳປາສຳເລັດແລ້ວ ເຮົາຕ້ອງຕັດກົ້ນມັນອອກທຸກຄັ້ງ. ເມື່ອຕັດກົ້ນປາຍແຫຼມຂອງດອກຈຳປາອອກແລ້ວ ເຮົາກໍພ້ອມທີ່ຈະໄປປະກອບເຂັມຂັດໃສ່ ແລະ ກໍຈະຕົບແຕ່ງດອກຈຳປາຫັ້ນໄດ້ເລີຍ. ໃນຂັ້ນຕອນການຕົບແຕ່ງ ເຮົາກໍນຳດອກຈຳປາມາ ແລ້ວໃຫ້ສັງເກດເບິ່ງເນາະວ່າ ດອກຈຳປາແຕ່ລະກີບມີຄວາມສວຍງາມ ແລະ ພ້ອມທີ່ຈະຕິດມຸກໃສ່ແລ້ວບໍ່. ຫຼັງຈາກນັ້ນເຮົາກໍນຳປືນກາວມາຢອດໃສ່ເຄິ່ງກາງຂອງດອກຈຳປາເນາະ ແລ້ວກໍໃຊ້ມຸກມາວາງໃສ່. ໃຫ້ເຮົາສັງເກດເບິ່ງວ່າ ຄັນຖ້າມຸກຂອງເຮົາທີ່ເຮົາຈະວາງໃສ່ເປັນຮູເນາະ ເຮົາຈະເອົາໂຕດ້ານທີ່ເປັນຫາງຂອງໄຂ່ມຸກຫັ້ນ ປິ່ນມາໃສ່ດ້ານຂ້າງພີ້ເນາະ ເພາະຈະບໍ່ໃຫ້ມຸກຫັ້ນມັນຂຶ້ນໄປດ້ານເທິງ ເພາະເວລາທີ່ເຮົາເບິ່ງດອກຈຳປາແລ້ວມັນຈະເຫັນຮູຂອງມຸກເນາະ ແລ້ວມັນຈະບໍ່ງາມ. ໃນເວລາທີ່ເຮົາຕິດມຸກລົງໃສ່ກາວຮ້ອນເນາະ ໃຫ້ເຮົາໃຊ້ມືເຕັກໄວ້ເລັກນ້ອຍເນາະ ເພື່ອບໍ່ໃຫ້ມຸກຫັ້ນເຄື່ອນ. ຂັ້ນຕອນຕໍ່ມາກໍຄືຂັ້ນຕອນສຸດທ້າຍທີ່ມີຄວາມສຳຄັນ ເພາະວ່າເຮົາຈະຕິດເຂັມຂັດໃສ່ເນາະ. ກ່ອນທີ່ເຮົາຈະຕິດເຂັມຂັດໃສ່ ໃຫ້ເຮົາສັງເກດເບິ່ງກ່ອນເນາະ ວ່າເຮົາຈະຕິດເຂັມຂັດໃສ່ເບື້ອງໃດຂອງດອກຈຳປາເນາະ. ປິ່ນຊ້າຍ ປິ່ນຂວາ ປິ່ນໄປເລື້ອຍໆ ເຮົາສັງເກດເບິ່ງວ່າມຸມໃດທີ່ເຮົາຈະຕິດເຂັມຂັດ ແລ້ວຈະເບິ່ງເຫັນດອກຈຳປາທີ່ສວຍງາມເນາະ. ການທີ່ເຮົາຕິດເຂັມຂັດຈະຕິດໃສ່ທາງດ້ານຫຼັງຂອງກີບດອກຈຳປາ. ເມື່ອເຮົາໄດ້ມຸມເນາະຂອງດອກຈຳປາ ຮູ້ແລ້ວວ່າຕິດເຂັມຂັດໃສ່ບ່ອນໃດຈະມີຄວາມສວຍງາມ, ເຮົາກໍໝາຍໄວ້ເນາະ ເພື່ອເຮົາຈະນຳໄປປາດ ແລະ ຕິດເຂັມຂັດໃສ່ຈຸດທີ່ເຮົາຈະໝາຍໄວ້ຫັ້ນ. ເມື່ອເຮົາຮູ້ຈຸດທີ່ຈະຕິດເຂັມຂັດໃສ່ ແລະ ເຮົາໝາຍໄວ້ແລ້ວເນາະ, ເຮົາຈະນຳຄັດເຕີເນາະ ມາປາດທາງດ້ານຫຼັງເນາະ ອອກເລັກນ້ອຍ ເພື່ອເຮົາຈະເຮັດໃຫ້ດ້ານຫຼັງຂອງກີບປໍສາ ມັນມີຄວາມລຽບພຽງເນາະ. ເພາະວ່າຄັນຖ້າມັນລຽບພຽງແລ້ວ ເວລາທີ່ເຮົາຕິດເຂັມຂັດເສື້ອລົງໄປ ມັນຈະລຽບເນາະ ແລ້ວກະມີຄວາມແໜ້ນ ແລ້ວກະທົນທານ. ສະນັ້ນເຮົາຈະຕ້ອງປາດປໍສາບ່ອນທີ່ມັນບໍ່ລຽບເນາະ ຫຼືວ່າບ່ອນທີ່ມັນຊັນເກີນໄປຫັ້ນອອກເລັກນ້ອຍ. ຖ້າເຮົາບໍ່ປາດອອກເນາະ ເວລາທີ່ເຮົາຕິດກາວໃສ່ ມັນຈະຫຼຸດອອກຈາກດອກຈຳປາໄດ້ງ່າຍ. ໃນການຕິດກາວຮ້ອນໃສ່ໃນເຂັມຂັດເນາະ ເຮົາກໍນຳປືນກາວອອກມາເນາະ ແລ້ວກະນຳກາວທ່ອນຫັ້ນຍັດເຂົ້າໄປໃນຮູຂອງປືນກາວ ຍັດໃຫ້ມັນແໜ້ນເນາະ. ເພາະວ່າຄັນຖ້າບໍ່ແໜ້ນແລ້ວ ເວລາເຮົາບີບໄກປືນກາວຫັ້ນ ມັນຈະບໍ່ຮ້ອນ ມັນຈະບໍ່ຮອດໂຕທີ່ຮ້ອນເນາະ ມັນຈະ ກາວ ທ່ອນກາວມັນຈະລະລາຍໄດ້ຍາກເນາະ. ສະນັ້ນເວລາທີ່ເຮົາຊຸບທ່ອນກາວເຂົ້າໃນປືນກາວ ໃຫ້ເຮົາຍູ້ໃຫ້ແໜ້ນໆເນາະ ແລ້ວກໍຈ້ຳ. ຫຼັງຈາກນັ້ນກໍຈະໄປສຽບໄຟເນາະ. ເມື່ອເຮົາສັງເກດເຫັນວ່າປືນກາວຮ້ອນແລ້ວ ເຮົາກໍນຳເຂັມຂັດມາວາງໃສ່ຈຸດທີ່ເຮົາຈະຕິດເນາະ. ເມື່ອເຮົາວາງລອງເບິ່ງແລ້ວ ເຫັນວ່າເຂັມຂັດມັນສາມາດຕິດໄດ້ງ່າຍແລ້ວ ເຮົາກໍນຳເຂັມຂັດຫັ້ນອອກກ່ອນ ແລ້ວກໍບີບກາວຮ້ອນໃສ່ບ່ອນທີ່ເຮົາຈະຕິດເຂັມຂັດເນາະ. ຫຼັງຈາກບີບກາວຮ້ອນໃສ່ແລ້ວ ເຮົາກໍນຳເຂັມຂັດມາວາງໃສ່ ແລ້ວໃຊ້ມືເຕັກໄວ້ເລັກນ້ອຍ ເພື່ອບໍ່ໃຫ້ເຂັມຂັດມັນມີການເຄື່ອນເໜັງ. ຫຼັງຈາກເຂັມຂັດຢູ່ໄດ້ແລ້ວເນາະ ແຕ່ກາວຮ້ອນຍັງບໍ່ທັນແຫ້ງດີເທື່ອ ສະນັ້ນເຮົາຕ້ອງໃຊ້ໄດເປົ່າເນາະ ມາເປົ່າໃຫ້ມັນແຫ້ງເນາະ. ຫຼັງຈາກແຫ້ງດີແລ້ວ ເຮົານຳກາວຮ້ອນມາແລດໃສ່ທາງເບື້ອງເທິງຂອງເຂັມຂັດອີກຕື່ມບາດໜຶ່ງ. ຫຼັງຈາກນັ້ນແລ້ວເນາະ ໃຫ້ເຮົາສັງເກດເບິ່ງວ່າກາວທີ່ເຮົາຕິດຫັ້ນຖ້ວມເຂັມຂັດດີແລ້ວບໍ່. ຖ້າຍັງບໍ່ຖ້ວມ ເຮົາກໍບີບໃສ່ໃໝ່ເນາະ. ຄັນຖ້າຖ້ວມດີແລ້ວ ເຮົາກໍນຳໄດເປົ່າຜົມມາເປົ່າຈົນກາວຫັ້ນແຫ້ງເນາະ. ພຽງເທົ່ານີ້ເຮົາກໍຈະໄດ້ເຂັມຂັດເສື້ອດອກຈຳປາ ທີ່ເຮັດດ້ວຍເປືອກປໍສາ ທີ່ມີຄວາມແໜ້ນໜຽວ ແລະ ຄົງທົນ ແລະ ເປັນມິດຕໍ່ສິ່ງແວດລ້ອມ. ນີ້ແມ່ນເຂັມຂັດເສື້ອດອກຈຳປາທີ່ສຳເລັດຮູບ. ການບັນລະຍາຍຂອງຂ້າພະເຈົ້າມາຮອດນີ້ກໍສິ້ນສຸດ. ຂໍຂອບໃຈ.